ພະນັກງານສະມາຊິກພັກກະຊວງອຸດສາຫະກຳ ແລະ ການຄ້າ 40 ສະຫາຍ ໄດ້ເຂົ້າຮ່ວມຝຶກອົບຮົມທິດສະດີການເມືອງຂັ້ນຕົ້ນ ໄລຍະ 3 ເດືອນ ຊຸດທີ 2 ປະຈຳປີ 2025. ພິທີເປີດສູນອົບຮົມໄດ້ຈັດຂຶ້ນໃນວັນທີ 31 ມີນາ 2025 ຢູ່ກະຊວງອຸດສາຫະກຳ ແລະ ການຄ້າ ໂດຍການເຂົ້າຮ່ວມຂອງສະຫາຍ ມະນຸທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ນາງ ບຸນມີ ຈຸນລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີສຳມະນາກອນເຂົ້າຮ່ວມ 40 ສະຫາຍ, ເປັນຍິງ 14 ສະຫາຍ. ການເປີດຊຸດຝຶກອົບຮົມໃນຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມເຂົ້າໃຈໃຫ້ຖືກຕ້ອງກ່ຽວກັບທິດສະດີມາກ-ເລນິນ, ແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ ກໍຄືການສືບຕໍ່ກໍ່ສ້າງເສີມຂະຫຍາຍລະບອບປະຊາທິປະໄຕປະຊາຊົນ, ເດີນຕາມເສັ້ນທາງສັງຄົມນິຍົມຂອງພັກທີ່ກຳນົດໄວ້, ພ້ອມທັງເປັນການຍົກລະດັບຄວາມຮູ້ ຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບຄາດໝາຍສູ້ຊົນ ແລະ ທິດທາງໜ້າທີ່ຈຸດສຸມໃນແຕ່ລະດ້ານ ຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດຄັ້ງທີ 9 ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍເປັນການປັບປຸງທັດສະນະຫຼັກໝັ້ນຂອງສະມາຊິກພັກພະນັກງານ, ສາມາດຮູ້ຈຳແນກໄດ້ມິດສັດຕູ, ເຊື່ອມຊຶມຕໍ່ການນຳພາຂອງພັກ ກໍຄືຈຸດໝາຍອຸດົມການຂອງພັກ, ເປັນການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ໂດຍສະເພາະແມ່ນການຍົກສູງສະຕິຄວາມເປັນແບບຢ່າງນຳໜ້າແກ່ມະຫາຊົນ, ສ້າງແບບແຜນການດຳລົງຊີວິດທີ່ປອດໃສຂາວສະອາດ, ຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກຳແໜ້ນແນວທາງແຜນນະໂຍບາຍຂອງພັກ, ເປັນຕົ້ນແມ່ນແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ສ້າງຄວາມເປັນເອກະພາບກັບແນວທາງແຜນນະໂຍບາຍ, ແນວທາງແຜນນະໂຍບາຍຂອງພັກ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຕົວຈິງທີ່ຕົນຮັບຜິດຊອບ ໃຫ້ເກີດດອກອອກຜົນສູງສຸດ.